ທຸກຄົນເນາະ ມື້ນີ້ຈະມາຣີວິວເລື່ອງປຸ໋ຍຄານາອັນເນາະ ເປັນປຸ໋ຍທີ່ວ່າຫົວເຊື້ອນຳເຂົ້າຈາກປະເທດອິດສະຣາເອວເນາະ ເຊິ່ງມັນຈະໄປຊ່ວຍເລື່ອງການບຳລຸງຕົ້ນຢາງເນາະ ເຮັດໃຫ້ຕົ້ນຢາງມີນ້ຳຢາງຫຼາຍ ແລ້ວກະຍັງເຮັດໃຫ້ຢາງມີນ້ຳໜັກເນາະ. ປຸ໋ຍໂຕນີ້ປອດສານເຄມີ 100% ເນາະ. ສະນັ້ນເຮົາໃຊ້ ຖ້າວ່າເຂດໃດທີ່ວ່າບໍ່ມີນ້ຳຫ້ວຍເນາະ ຫຼືວ່ານັ້ນ ເຮົາສາມາດໃຊ້ໂຕນີ້ຊອງໜຶ່ງເນາະ ກໍຄືຊອງໂຕນີ້ເນາະ ກໍຄືຄານາອັນຈຳໂບກັບອາມິໂນ ແນວລະຊອງ ແລ້ວກະໃສ່ນ້ຳ 1 ລິດເນາະ ແລ້ວກະປະສົມໃຫ້ມັນເຂົ້າກັນ ໃຫ້ມັນລະລາຍ ແລ້ວເຮົາກໍເອົາໄປທາໜ້າຢາງ ຈະເຮັດໃຫ້ໜ້າຢາງເຮົານິ່ມຂຶ້ນ ແລ້ວກະກຣີດກະສະບາຍເນາະ ແລ້ວກະນ້ຳຢາງໄຫຼດີ ແລ້ວກະຊ່ວຍບຳລຸງຕົ້ນຢາງໃຫ້ເຮົາ ເຮັດໃຫ້ຕົ້ນຢາງເຮົາອາຍຸຍືນນັ້ນເອງເນາະ. ຂ້າພະເຈົ້າກໍຂໍມາແບ່ງປັນໄວ້ພຽງເທົ່ານີ້ເນາະ ມາລົງມືປະຕິບັດຕົວຈິງໃຫ້ເບິ່ງເນາະ ກໍຄືທາໜ້າຢາງແບບນີ້ເນາະ. ມື້ນີ້ເຮົາມາທົດລອງສວນທີມງານເນາະ ທີມງານຄອມມອນເນາະ ເຮົາຈະທາໜ້າຢາງແບບນີ້ ແລ້ວມັນຈະດູດຊຶມເຂົ້າທາງເຊວຂອງພືດເນາະ ເຊວຂອງຕົ້ນຢາງເລີຍ ມັນຈະໄປຫຼໍ່ລ້ຽງລຳຕົ້ນມັນ ຈະເຮັດໃຫ້ຟື້ນຟູລຳຕົ້ນ ມື້ອື່ນມາກຣີດມັນຈະ ສອງມື້ເນາະ ສອງມື້ເຮົາຈະມາກຣີດ ມັນຈະໄດ້ນ້ຳຢາງຫຼາຍ ແລ້ວກະເຮັດໃຫ້ກຣີດນິ່ມຂຶ້ນເນາະ ໜ້າຢາງນິ່ມ. ອັນນີ້ມັນຈະບໍ່ແມ່ນອັນນ່າ ເປັນການ ເຮົາຈະທາໜ້າຢາງແບບນີ້ເນາະ ເວລາເຮົາປະສົມກັນ ໃສ່ນ້ຳລິດໜຶ່ງເນາະ ແລ້ວເຮົາຈະທາໜ້າຢາງແບບນີ້ ຈະເຮັດໃຫ້ໜ້າຢາງນິ່ມ ແລ້ວກໍມັນຈະໄປຟື້ນຟູບຳລຸງຕົ້ນຢາງ ເຮັດໃຫ້ຕົ້ນຢາງເຮົາໄດ້ນ້ຳຢາງຫຼາຍ ແລ້ວກໍເຮັດໃຫ້ຕົ້ນຢາງເຮົາບໍ່ຕາຍເນາະ. ມື້ນີ້ເຮົາກໍໄດ້ມາທົດລອງສວນທີມງານ. ເພາະວ່າປຸ໋ຍເຮົາມັນເປັນປຸ໋ຍຫົວເຊື້ອນຳເຂົ້າເນາະ ຈາກປະເທດອິດສະຣາເອວ. ເຮົາຈະທາແບບນີ້ ຖ້າບ່ອນໃດທີ່ວ່າບໍ່ມີນ້ຳເນາະ ເຮົາຈະໃຊ້ການທາແບບນີ້ ເພາະວ່າມັນບໍ່ມີນ້ຳຫ້ວຍເນາະ ເຮົາຈະໃຊ້ຝອຍຈຸບທາແບບນີ້.